ລັດຖະບານລາວບໍ່ໄດ້ເປັນໜີ້ໃນໂຄງການທາງລົດໄຟລາວ-ຈີນ ດັ່ງທີ່ເປັນຂ່າວ. ໃນໄລຍະຜ່ານມາ, ແມ່ນຫຼາຍສຳນັກຂ່າວຢູ່ນອກປະເທດທີ່ໃສ່ຮ້າຍປ້າຍສີຕ່າງໆນານາ ຕໍ່ການພັດທະນາເສັ້ນທາງລົດໄຟລາວ-ຈີນ ທີ່ເຮັດໃຫ້ການຂົນສົ່ງສິນຄ້າຈາກຈີນໄປຍັງບັນດາປະເທດໃນອາຊຽນ ກໍຄືໃນໂລກ ໂດຍຄວາມສະດວກ ແລະ ວ່ອງໄວຂຶ້ນ. ເຊິ່ງຄວາມຈະເລີນກ້າວໜ້າຄືແນວນັ້ນ ຈຶ່ງເຮັດໃຫ້ພວກກຸ່ມຄົນບໍ່ດີຈຳນວນໜຶ່ງຢູ່ນອກປະເທດບໍ່ພໍໃຈ, ຈຶ່ງໄດ້ອອກຂ່າວບິດເບືອນຕ່າງໆນານາ ເພື່ອສ້າງຄວາມສັບສົນໃຫ້ແກ່ສັງຄົມໃນໂລກ. ແຕ່ຄວາມຈິງແລ້ວ, ການສ້າງເສັ້ນທາງລົດໄຟແມ່ນການລົງທຶນຂອງບໍລິສັດລົດໄຟເອງ, ເໝືອນກັນກັບການສ້າງໂຮງແຮມ, ຮ້ານອາຫານ, ບໍລິສັດ, ໂຮງງານ ແລະ ອື່ນໆ ດ້ວຍເມັດເງິນຂອງນັກທຸລະກິດເອງ ແລະ ລັດຖະບານລາວເປັນຜູ້ຖືຫຸ້ນ30%. ພາຍຫຼັງສຳເລັດ ແລະ ເປີດນຳໃຊ້, ເຫັນວ່າເລີ່ມມີລາຍຮັບນັບແຕ່ຊົ່ວໂມງເປີດຈົນເຖິງປັດຈຸບັນ ແມ່ນມີລາຍຮັບທຸກມື້ບໍ່ຂາດສາຍ. ລັດຖະບານລາວກໍໄດ້ຮັບສ່ວນແບ່ງຕາມເປີເຊັນທີ່ຢູ່ໃນຫຸ້ນ, ຖືວ່າໄດ້ລາຍຮັບຢ່າງດຽວ. ສະນັ້ນ, ພວກທີ່ເວົ້າວ່າລັດຖະບານລາວເປັນໜີ້ ແມ່ນບໍ່ມີຄວາມຈິງ. ສະນັ້ນຈຶ່ງຂໍໃຫ້ບັນດານັກວິຈານຕ່າງໆ ຄວນເບິ່ງໃຫ້ຮອບຄອບກ່ອນຈະໃສ່ຮ້າຍປ້າຍສີແກ່ລັດຖະບານລາວຢ່າງຫຼົງເຊື່ອເດັດຂາດ.